ສັນລະເສີນພະເຈົ້າ. ໃນເຊົ້າມື້ນີ້ເຮົາຈະຮ່ວມກັນສັນລະເສີນ ແລະ ຍົກຍ້ອງພະນາມຂອງພະອົງ. ເຮົາຈະສາທຸການພະນາມຂອງພະເຈົ້າຂອງເຮົາ, ພະເຈົ້າຜູ້ທີ່ທຸກສິ່ງທຸກຢ່າງຕ້ອງສັນລະເສີນ ແລະ ນະມັດສະການພະອົງ. ໃນເຊົ້າມື້ນີ້ເຮົາຈະຮ່ວມກັນນະມັດສະການ ແລະ ສາທຸການພະນາມຂອງພະອົງ. ໃຫ້ທຸກສິ່ງທຸກຢ່າງໄດ້ສັນລະເສີນອົງພະຜູ້ເປັນເຈົ້າ, ໃຫ້ທຸກສິ່ງທຸກຢ່າງໄດ້ນະມັດສະການ ແລະ ສັນລະເສີນພະອົງຮ່ວມກັບພວກເຮົາທັງຫຼາຍ. ສາທຸການພະນາມ ເຖິງແຜ່ນດິນທີ່ສົມບູນງົດງາມ ທີ່ພະພອນເທເໝືອນດັ່ງແມ່ນ້ຳ ສາທຸການພະນາມ. ອາເມນ. ໃຫ້ເຮົາສາທຸການພະນາມຂອງອົງພະຜູ້ເປັນເຈົ້າ. ສາທຸການພະນາມ ເມື່ອຂ້າລົງໃນພື້ນດິນອ້າງວ້າງ ເຖິງຕ້ອງເດີນຜ່ານຫົນທາງກັນດານ ສາທຸການ ຖິດຢູ່ເໜືອທຸກສິ່ງທຸກຢ່າງ, ເພາະພະອົງຊົງເປັນພະເຈົ້າຜູ້ທີ່ຍິ່ງໃຫຍ່. ພະອົງຊົງເປັນພະເຈົ້າຂອງພວກເຮົາທັງຫຼາຍ. ໃນພະທຳເພງສັນລະເສີນບົດ 95 ຂໍ້ 3 ຊົງກ່າວວ່າ, ເພາະພະເຈົ້າຢາເວຄືພະເຈົ້າອົງຊົງລິດຍິ່ງໃຫຍ່, ເປັນກະສັດອົງຊົງຍິ່ງໃຫຍ່ເໜືອພະທັງປວງ. ພະອົງຊົງປົກຄອງຢູ່ເໜືອແຜ່ນດິນໂລກທັງໝົດ, ຈາກຖ້ຳເລິກສຸດຈົນເຖິງຍອດພູສູງສຸດພຸ້ນ. ພະອົງປົກຄອງເໜືອນ້ຳທະເລທີ່ພະອົງໄດ້ສ້າງ, ຕະຫຼອດທັງແຜ່ນດິນທີ່ພະຫັດຂອງພະອົງໄດ້ສ້າງ. ຈົ່ງເຂົ້າມາກົ້ມກາບນະມັດສະການພະອົງ, ຄຸເຂົ່າລົງຕໍ່ໜ້າພະຜູ້ສ້າງຂອງພວກເຮົາ, ຄືພະເຈົ້າຢາເວ. ອາເມນ. ສັນລະເສີນພະອົງ. ເຈົ້າຜູ້ງາມຕະການ. ພະເຈົ້າຂອງເຮົາເປັນພະເຈົ້າຜູ້ຍິ່ງໃຫຍ່. ລົ້ນດ້ວຍບາລະມີ. ພະບາລະມີຂອງພະອົງຊົງຍິ່ງໃຫຍ່ເໜືອທຸກສິ່ງ. ໃຫ້ເຮົາຊົງ